ສະບາຍດີທຸກຄົນ, ຕອນນີ້ຢູ່ປາກຊ່ອງເດີ. ອາກາດປາກຊ່ອງ ໂອ້ຍ ຈະແມ່ນສາດໂຄດດີ. ມື້ນີ້ຕັ້ງໃຈພາກັນຂີ່ລົດຂຶ້ນມາຫຼິ້ນ. ເຫັນເອື້ອຍບອກວ່າມີຕຳສົ້ມແຊບຢູ່ທາງປາກຊ່ອງທຸກຄົນ. ຮ້ານເພິ່ນຊິຢູ່ເສັ້ນດຽວກັນກັບຊອຍທີ່ເຮົາຊິເຂົ້າໄປໂຮງແຮມພູເທວະລາດທຸກຄົນ. ມື້ນີ້ມາທຸກຄົນ, ເຫັນເອື້ອຍບອກວ່າລົດຊາດມັນແຊບ. ຮ້ານບໍ່ໄດ້ໃຫຍ່ໄດ້ນ້ອຍ, ຮ້ານເປັນກັນເອງສະບາຍໆ, ເຮັດເປັນແບບທຸລະກິດຄອບຄົວນ້ອຍໆ, ແຕ່ວ່າເວລາໃຜມາກໍວ່າແຊບວ່າແຊບ. ມື້ນີ້ແຊນໄດ້ມາທັງທີເນາະ, ຂໍຣີວິວໃຫ້ທຸກຄົນໄດ້ເບິ່ງເລີຍຊະ. ສຳລັບຮ້ານຂອງເພິ່ນແມ່ນຂີ່ເຂົ້າມາເສັ້ນດຽວກັນກັບໂຮງແຮມພູເທວະລາ, ຂີ່ມາປະມານ 200 ແມັດທຸກຄົນ. ຮ້ານເພິ່ນຊິຢູ່ຝັ່ງຊ້າຍມື, ຊິເປັນຕູບເປັນຕູບປະມານນີ້ແຫຼະ. ຫຼັງຈາກທີ່ວ່າມາຮອດຮ້ານທຸກຄົນ, ບັນຍາກາດກໍດີໆ, ຝົນຕົກລິນໆທຸກຄົນ. ຊ່ວງນີ້ຂຶ້ນມາປາກຊ່ອງອາກາດມັນດີຢູ່ແລ້ວ. ຖ້າວ່າມີເວລາວ່າງຂີ່ລົດຂຶ້ນມາແວ່ຫຼິ້ນປາກຊ່ອງ, ກິນກາຟົງກາເຟ ແລ້ວກໍມາແວ່ກິນຕຳສົ້ມຢູ່ນີ້. ມື້ນີ້ມາເປີດປະເດີມທຳອິດກໍຄືຕຳທະເລ. ສຳລັບຕຳທະເລໂຕນີ້ນະທຸກຄົນ ກໍມີໃຫ້ແບບຈຸກໆເລີຍ. ຄຳທຳອິດທີ່ວ່າໄດ້ຊີມທຸກຄົນ